ສະບາຍດີໝົດສູ່ໝົດທຸກຄົນເນາະ, ສະບາຍດີທັງໜຸ່ມທັງນ້ອຍທັງໃຫຍ່ເນາະ. ແລ້ວກະມື້ນີ້ກະຊິໄດ້ມາເລົ່າປະສົບການການຮຽນພາສາອັງກິດເນາະ, ກະເນັ້ນໜັກກະຄືນັກສຶກສາທີ່ໄປຮຽນຕໍ່ ຫຼື ກຳລັງຈະຮຽນກະດີເນາະ, ແລ້ວກະກັບເດັກນ້ອຍທີ່ກຳລັງຂຶ້ນໃໝ່, ເດັກນ້ອຍກຳລັງທີ່ຂຶ້ນໃໝ່ ແລ້ວກະຜູ້ທີ່ກຳລັງຮຽນຊີ້ຊະ ແຕ່ກະບໍ່ຮູ້ວ່າຊິເຮັດແນວໃດຕໍ່, ຮຽນແລ້ວທໍ້ຊີ້ຊະ, ຮຽນແລ້ວກະບໍ່ໄດ້ຊີ້ເນາະ. ກະຍອມຮັບວ່າມັນຍາກ, ຍາກຄົນທີ່ບໍ່ຮຽນຊີ້ຊະ, ສຳລັບຄົນທີ່ບໍ່ຮຽນເດ້ມັນຍາກ, ແຕ່ງ່າຍສຳລັບຄົນທີ່ມັກສຶກສາ ຫຼື ມັກຊອກວິທີທາງການຮຽນພາສາອັງກິດ. ບໍ່ແມ່ນວ່າມັນຈະຍາກ, ມັນກະບໍ່ຍາກດອກ, ເປັນເລື່ອງຄວາມພະຍາຍາມຂອງເຮົາ, ແຕ່ເຮົາຕ້ອງໃຊ້ເວລາຊື່ໆ. ແບບຊິຮຽນມື້ນີ້ ຊິໃຫ້ມັນໄດ້ມື້ອື່ນ ກະເປັນໄປບໍ່ໄດ້. ເຮົາກະຕ້ອງໃຊ້ເວລາກັບມັນ. ບໍ່ແມ່ນວ່າຊິຮຽນປຶບປັບ ຊິໃຫ້ປຶບ ໃຫ້ໄດ້ປຶບນີ້ກະ ໂອ້ ໂນ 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 ເປັນໄປບໍ່ໄດ້. ເຮົາກະຕ້ອງໃຊ້ເວລາ ແລ້ວກະພະຍາຍາມເອົາໃຈໃສ່ມັນ. ເຮົາເອົາໃຈໃສ່ມັນ ມັນກະເອົາໃຈໃສ່ເຮົາ. ແລ້ວກະບໍ່ຕ້ອງໄປສົນໃຈສິ່ງທີ່ບໍ່ເປັນປະໂຫຍດໃນອ້ອມຂ້າງເຮົາເນາະ. ແລ້ວກະການຮຽນນີ້ ເຮົາກະຕ້ອງຮຽນຫຼາຍອາຈານກະດີຄືກັນ, ສຶກສາຢູ່ໃນອິນເຕີເນັດ ອາໄສໂທລະສັບ, ກະຮຽນຕົວຈິງກະດີ, ຮຽນຕົວຈິງແຮ່ງດີ. ຮຽນໄປຫາອາຈານ ໝັ່ນໄປ ໝັ່ນໄປຮຽນ ຫຼາຍອາຈານກະດີ, ເພິ່ນສອນກະຄວາມຮູ້ມັນຕ່າງກັນເນາະ, ແຕ່ກະທຸກອາຈານເພິ່ນກະດີໝົດຫັ້ນແຫຼະ. ກະຮຽນຫຼາຍອາຈານແຮ່ງດີ, ຮຽນນຳຜູ້ນີ້ໄດ້ນີ້ ຮຽນນຳຜູ້ນັ້ນໄດ້ນັ້ນ ນີ້. ກະພະຍາຍາມ ແຕ່ກະພາສາອັງກິດມັນກະເນັ້ນຄືການຟັງ, ຫຼັງຈາກຟັງແລ້ວກະອ່ານ ຂຽນ ແລ້ວກະເວົ້າ. ສ່ວນຫຼາຍຝຶກຟັງຫັ້ນແຫຼະ, ຝຶກຟັງແລ້ວກະຂຽນ ອ່ານ ໃຫ້ມັນຄົບມັນແຫຼະ. ແຕ່ສ່ວນຫຼາຍກະເຮົາຟັງບໍ່ເຂົ້າໃຈກະ ແຕ່ອ່ານໄດ້ກະຄືວ່າແຫຼະ. ຫຼັງຈາກເຮົາໄປເຮັດວຽກນຳຕ່າງປະເທດ ຫຼືວ່າໄປຢູ່ນຳຄົນຕ່າງປະເທດຊີ້ ເຮົາກະຕ້ອງຝຶກຟັງເປັນເລື່ອງທຳມະດາ. ກະເນັ້ນໄວຍາກອນ, ຫຼັງຈາກນັ້ນກະບໍ່ຕ້ອງຄຶດຫຼາຍ, ຖ້າຄຶດຫຼາຍມັນເຈັບຫົວ. ເຮົາກະເນັ້ນການອ່ານບົດເລື່ອງ ແລ້ວກະຮຽນງ່າຍຫາຍາກ, ບໍ່ຕ້ອງເອົາຍາກຫາງ່າຍ. ແຕ່ເຮົາບໍ່ຢາກຮຽນແຕ່ພາສາອັງກິດນະ, ເຮົາຕ້ອງຮຽນກ່ຽວກັບບົດເລື່ອງບໍ, ເຮົາຕ້ອງອ່ານເວລາວ່າງໆ ຄ່ອຍອ່ານບົດເລື່ອງ, ບົດເລື່ອງທີ່ແບບເປັນນິທານເນາະ, ມັນກະມີຢູ່ໃນອິນເຕີເນັດ ຫຼືໃນຢູທູບເນາະ. ແລ້ວກະການຮຽນ ເຮົາກະພະຍາຍາມອ່ານປຶ້ມຫຼາຍໆ, ອ່ານປຶ້ມຄຳສັບທີ່ເຮົາບໍ່ໄດ້ ເຮົາກະຈົດອອກມາ. ແລ້ວກະຖ້າໄດ້ຄຳສັບປະມານ 300-400 ກະໂອເຄຢູ່ແລ້ວ, ເລີ່ມລະ ເລີ່ມລະ. ແລ້ວກະຟັງນີ້ແຫຼະເນາະ, ການຮຽນພາສາອັງກິດນີ້ກະພະຍາຍາມປ່ອຍວາງ, ບໍ່ຕ້ອງດີ້ນຫຼາຍ, ບໍ່ຕ້ອງເອົາເວລາໄປດີ້ນຫຼາຍ. ເຮົາຮຽນແລ້ວກະມັນຈະໄດ້ ບໍ່ຕ້ອງຄຶດເທື່ອວ່າອະນາຄົດມັນຊິໄປເປັນຫຍັງ ເປັນຫຍັງ ບໍ່ຕ້ອງຄຶດ. ຖ້າບໍ່ເປັນຫຍັງກະຢ່າມັນ, ໄດ້ຄວາມຮູ້ກະດີ, ເອົາມາສອນລູກສອນຫຼານ, ສອນເດັກນ້ອຍ, ສອນຄົນອ້ອມຂ້າງ. ໂອເຄ ກະມີແຕ່ມາຝາກສ່ຳນີ້ແຫຼະເນາະ, ປະສົບການເລັກໆນ້ອຍໆ, ກະເປັນຄລິບທີ 2 EP ທີ 2 ແລ້ວ. ເປັນຄລິບທີ 2 ຄລິບຕໍ່ໄປກະບໍ່ຮູ້ວ່າຊິມາເລົ່າປະສົບການຫຍັງແດ່ເນາະ, ປະສົບການທີ່ຜ່ານມາ ການຮຽນພາສາອັງກິດ. ຕົວກະປ່ອຍວາງມາຫຼາຍປີແລ້ວ, ບໍ່ແມ່ນຫຼາຍປີ ຫຼາຍເດືອນແລ້ວເນາະ, ປ່ອຍວາງມາຫຼາຍເດືອນເຕີບ, ກະຈົນຊິລືມແລ້ວ. ຖ້າລືມຄືນອີກນິດໜ້ອຍກະຈະໂອເຄຢູ່, ລືມຄືນແລ້ວກະເລົ່າສັບອີກ. ຄືກ່ອນກະເຄີຍສອນຢູ່, ສອນເດັກນ້ອຍເດີ, ສອນກັບໄວລຸ້ນໜ້ອຍໜຶ່ງ, ແຕ່ສອນຜູ້ໃຫຍ່ແລ້ວ ຖ້າຜູ້ບໍ່ຮູ້ກະຊ່ອຍແນະນຳໄດ້ນະ. ໂອເຄ ກະເປັນຄລິບມາຝາກສ່ຳນີ້ແຫຼະເນາະ, ກະຂໍ ຜິດພາດໝ່ອງໃດກະຂໍໂທດຂໍອະໄພເນາະ. ອັນນີ້ກະປະສົບການ ມັນກະມີຫຼາຍວິທີການຮຽນນັ້ນ, ດຽວວິທີຂອງອາຈົວເນາະ, ແລ້ວກະຊິຮຽນເອົາວິທີຄົນອື່ນແດ່ ນຳວິທີໄປ. ອັນໃດດີກະໃສ່ໂຕເອງໄປ, ອັນໃດດີກະໃສ່ໂຕເອງຫັ້ນແຫຼະ, ອັນໃດບໍ່ດີກະບໍ່ຕ້ອງເອົາເຂົ້າມາ. ໂອເຄ ກູດບາຍ ເຈີກັນໃນຄລິບໜ້າ. ສະບາຍດີ.